ອົາເຊືອກມາມັດແລ້ວ ໃຜເຮັດເພິ່ນ ໝານໆ ພີ່ນ້ອງເອີຍ ປີນຕົ້ນໄມ້ສູງ ຖືວ່າໂອເຄແລ້ວ ໄດ້ແລ່ນໂຕໃຫຍ່ ໝານໄປຫຼາຍໆຄົນກັບທີມງານພີ່ນ້ອງ. ປ່ອຍ ຂໍໃຫ້ FC ທຸກຄົນໄດ້ບຸນນຳກັນເດີພີ່ນ້ອງ. ການງານຫາເງິນຫາຄຳ ຂໍໃຫ້ FC ທຸກຄົນ ຫຼືວ່າຄອບຄົວນາຍພານເດືອນ ຂໍໃຫ້ຢູ່ເຢັນເປັນສຸກ ຫາເງິນຫາຄຳ ຂໍໃຫ້ລ້ຽງຄອບຄົວ ໄດ້ເຂົ້າໄດ້ເງິນ ໄດ້ລົດໃໝ່ ລົດໂຕເກົ່ານະປ່ອຍປະລະເລີຍ ສິ່ງທີ່ບໍ່ດີປ່ອຍປະນຳລົດເກົ່ານັ້ນແຫຼະ. ແຕ່ວ່າມື້ນີ້ເອົາບຸນນຳກັນ ເອົາໂຊກນຳກັນພີ່ນ້ອງ. ຕິດຕາມຊົມຄລິບນີ້ ເຮົາຊິປ່ອຍເຕົ່າ ສັງເກດເບິ່ງແຕ່ລະປີ ຖ້າວ່າເຮົາປ່ອຍເຕົ່ານີ້ໄດ້ບຸນເດ້. ແລ້ວເຮົາຊິປ່ອຍເຕົ່າເລີຍ ຊິປະບ່ອນກ້ອນຫີນສູງໆ ແລ້ວກໍຕໍໄມ້ສູງໆ ບັດແລ້ວມັນລົງເອງນະ. ຄັນບໍ່ນີ້ນ້ອງໝາບໍ່ປະ. ຊື້ເຂົ້າກິນແລ້ວພີ່ນ້ອງ ຊື້ເຂົ້າແລ້ວກະຊິອອກປ່າ ຊື້ເຂົ້າສອງກະສອບ ກະສອບໜຶ່ງ 47 ໂລ ລວມເປັນເງິນຖືກຢູ່ສອງກະສອບ ລ້ານສາມ. ບໍ່ມີເຂົ້າພີ່ນ້ອງ ຍັງເຫຼືອແຕ່ສ່ຳນີ້ແຫຼະ ຄັນວ່າບໍ່ຊື້ກໍບໍ່ມີ. ອົດບໍ່ໄດ້ ຕ້ອງຊື້ເຂົ້າກິນ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າໆ ພີ່ນ້ອງເອີຍ. ມື້ນີ້ຊິໄດ້ເຂົ້າປ່າກັບທີມງານຫຼາຍໆຄົນ ຊິໄປຫາຢູ່ເຮືອນອ້າຍຮຽງເຂົາເຈົ້າຖ້າຢູ່ພຸ້ນ. ກຽມເຄື່ອງກຽມຂອງຮຽບຮ້ອຍແລ້ວພີ່ນ້ອງ ເອົາຜັກຫຍ້າຄາຄີງ ໄປເລາະປ່າ ຈົນລືມພີ່ນ້ອງ ເກືອບເດືອນປາຍແລ້ວ ຕັ້ງແຕ່ໄປກັບບ່າວທອງໄມ ອ້າຍດອນ ອ້າຍໄກ່ ມາລອບນັ້ນ ແລະ ຄາວຽກຕະຫຼອດ. ມື້ນີ້ຊິໄດ້ຮ່ວມງານໄດ້ເຂົ້າປ່າ ຫາເງິນຊຸມື້ນີ້ຍາກພີ່ນ້ອງເອີຍ. ເລີ່ມອາຍຸເລີ່ມແກ່ ເລີ່ມອາຍຸຫຼາຍ ຫາເງິນຍາກອີ່ຫຼີ ບໍ່ຄືແຕ່ກີ້ ຊື້ເຂົ້າຊື້ນ້ຳລາຄາບໍ່ແພງ ເປົາໜຶ່ງ ຫຼືວ່າກະສອບໜຶ່ງ 200,000 ປາຍ 300,000 ປະມານນີ້ 50 ໂລ. ດຽວນີ້ພີ່ນ້ອງເອີຍ ບາງມື້ກໍນອນບໍ່ຫຼັບ ຢ້ານບໍ່ພໍກິນ ຢ້ານບໍ່ພໍລ້ຽງລູກນ້ອຍ. ຊື້ມື້ນີ້ກໍຊື້ສອງກະສອບອີກ ຄັນກິນຫຼາຍມື້ໄຄແນ່ ກິນຮອດກະສອບໜຶ່ງ 2 ເດືອນ 3 ເດືອນໄຄແນ່ພີ່ນ້ອງ. ເດືອນໜຶ່ງນີ້ຕົກຢູ່ກະສອບປາຍກິນ ລ້ຽງໝາ ແລ້ວກໍລ້ຽງເປັດ ບໍ່ແມ່ນ ລ້ຽງໄກ່ພີ່ນ້ອງ ມັນສິ້ນເປືອງຫຼາຍ. ນີ້ ຊິເອົາລົດໄຖນີ້ແຫຼະ ເພາະວ່າເຄື່ອງມັນຫຼາຍ ຊິລົງໄປທາງບ້ານກິງລີນ ເອົາເຄື່ອງເອົາຂອງໄປເຕັມເລີຍ ສອງກະສອບແພບັດ ຢ້ານຝົນຕົກ. ຊ່ວງນີ້ເຂົ້າປ່າເຂົ້າດົງບໍ່ໄຫວກັບຍຸງນັ້ນແຫຼະ ຍຸງຫຼາຍໆ ຍຸງເຕັມໂຕ. ເລາະໄປຫາກິນໝາກມ່ວງປ່າ ຫຼືວ່າໝາກມ່ວງໄຂ່ ໄດ້ຍິນຊາວບ້ານເພິ່ນວ່າກະຮອກບາງ ແລ້ວຊິເອົານ້ອງໝາໄປເລີຍເດີ ເອົານ້ອງໝາໄປຫາແລ່ນ. ຝາກຄວາມຄິດຮອດ FC ທຸກຄົນແດ່ເດີພີ່ນ້ອງ. ໃຜໄດ້ເງິນໄດ້ຄຳນີ້ ຖືວ່າອາຍຸຍັງນ້ອຍນັ້ນແຫຼະ ບັດອາຍຸແກ່ໄປແກ່ໄປ ອາຍຸເພີ່ມຂຶ້ນ ເພີ່ມຂຶ້ນ ຕົກປີ 2025 ໃຜກະບາງຄົນໂຊກດີໄດ້ເງິນໄດ້ຄຳ ບາງຄົນຄືເຮົານີ້ບໍ່ໂຊກດີ ມີເຂົາເຈົ້າລັກລົດອີກ ແລ້ວກະເສຍເຄື່ອງຫຼາຍໆຢ່າງນະປີນີ້ ເຮືອຈັກເຮືອຫຍັງກະມັນຕາຍເບິດແລ້ວ. ຝາກໃຫ້ຄິດດີໆເດີພໍ່ແມ່ພີ່ນ້ອງພາຍໃນ ແລະ ຕ່າງປະເທດ ເພາະວ່າຄົນເຮົານີ້ບາງປີ ຫຼືວ່າບາງເດືອນກຸ້ມກິນ ບາງເດືອນກະຄືແຫຼະ ບາງເດືອນກະບໍ່ກຸ້ມກິນ ເພາະວ່າງານມັນຕົກ. ຄືວ່າແຫຼະ ເຮັດຢູທູບກະລາຍໄດ້ມັນໜ້ອຍພີ່ນ້ອງ ບາງເດືອນກະເດືອນລ້ານປາຍ ບາງເດືອນກໍບໍ່ຮອດລ້ານປາຍກໍມີເງິນ ເພາະວ່າມັນລົງເດ້. ເຮັດຄລິບກໍຄລິບຕົກ ຄັນຖ້າຄລິບບໍ່ຕົກນີ້ໄຄຢູ່ດອກພີ່ນ້ອງ. ແນວໃດກໍຝາກຄວາມຄິດຮອດຄິດເຖິງ FC ທຸກຄົນເດີພີ່ນ້ອງ. ຢ່າລືມໄປຕິດຕາມ ຢ່າລືມເບິ່ງຄລິບແຕ່ຕົ້ນຈົນຈົບ ເປັນກຳລັງໃຈໃຫ້ສອງພໍ່ລູກແດ່. ບ່າວພິມຊິໄດ້ເຂົ້າປ່າມື້ນີ້ ສ່ວນລູກສອງຄົນຢູ່ນຳແມ່ ແມ່ພິມກໍຢູ່ເຮືອນ. ຕັດພາບມາຮອດເກັ່ງລີນ ຈັບນ້ອງໝາແດ່ ນ້ອງໝາສາມໂຕ ນ້ອງໝາບໍ່ເຄີຍຂີ່ລົດໄຖພີ່ນ້ອງ. ໂອ້ໂທ້ ນ້ຳຂຸ່ນ ພໍດີປາກົດປາເຄິງອອກແລ້ວ ນ້ຳຂຸ່ນຂະໜາດ. ໂອ້ ຍັງເຫຼືອໂຕດຽວ ໂຕໃຫຍ່ ພໍດີເປັນສາມກັບໂຕນ້ອຍສອງໂຕ. ມາຮອດເຮືອແລ້ວ ຂີ່ເຮືອພີ່ນ້ອງ ເກັບເຄື່ອງຫຼາຍໆເຄື່ອງ ເຄື່ອງເຕັມເຮືອເລີຍ ເພາະວ່າເຄື່ອງໜັກ ເກັບເຄື່ອງແຕ່ 8-9 ໂມງ ພໍດີອອກປ່າຕອນນີ້ 12 ໂມງກາຍແລ້ວ ມາກັບລູກຊາຍບ່າວພິມ ຫຼັງຈາກຫາຍໄປ 4-5 ເດືອນແລ້ວ ເຫັນໃນຄລິບ ເສັງຮຽບຮ້ອຍແລ້ວບ່າວພິມ ຫຼືຍັງ? ໄດ້ອັນດັບຫຍັງ? ອັນດັບໜຶ່ງ ຫຼືວ່າອັນດັບສອງ ອັນດັບສາມ? ບໍ່ຮູ້. ອ້າວ ນາຍຄູບໍ່ໃຫ້ເບິ່ງບໍ? ເຄື່ອງເຕັມພີ່ນ້ອງ ເຕັມ ເຕັມ. ວານນີ້ຝົນບໍ່ຕົກ ອາກາດຮ້ອນ ຄືກັນກັບມື້ວານເລີຍ ອາກາດຮ້ອນພີ່ນ້ອງ. ຊ່ວງນີ້ຢ້ານທີ່ສຸດກໍຄືລົມພາຍຸນັ້ນແຫຼະ ເວົ້າຂໍໂທດນຳ ຄັນບໍ່ມີລົມເລີຍ ຝົນຕົກ ແລ້ວກໍລົມພາຍຸ ລົມພາຍຸເຂົ້າ. ບໍ່ໄດ້ໃສ່ເສື້ອຊູຊີບບໍ່ພິມ? ໃສ່ນີ້ ທຸລຽນ ທຸລຽນ ທຸລຽນບ້ານເຮົາ. ໂອ້ຍ ນີ້ ລະວັງໄດ້ຕົກເຮືອໄດ໋. ເລື່ອງໄກ່ປ່າມ່ວງທະເລດົງມ່ວນສອງເນາະ ເບິ່ງຕອນ ລະບາຍ ເຈີຕໍ່ຕົວນີ້ ເອີຍ ໃຊ່ລະບາຍ. ນີ້ລະບາຍ ຂ້ອຍໃຊ້ເບັດພີ່ນ້ອງ ເຊືອກເບັດ. ໂອ້ໂຫ ຕອນແລ້ວໂຕໜຶ່ງ ລະວັງຖືກໄມ້ພັດເດີໂດມ. ຄືລະເອົາຈໍປອງຍິງໄປເຫີມັນເດີ. ໄປ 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 ຕິດ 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 ເຕີຍ ພວກນີ້ ພວກນີ້ເຕີ ເຈົ້າເບະນີ້ຕະຫຼວງ ຕື່ນມືຫອກເດີ ສະເພາະຄົວ ມາຮອດພໍດີອະນາໄມບ່ອນພັກມັດເປ ມາຫ້າຄົນໃນມື້ນີ້ ມັດເປອະນາໄມຢ້ານສັດພວກມີພິດພີ່ນ້ອງ ຊ່ວງຝົນຕົກ ງູຂຽວ ງູຫຼາຍໆຊະນິດ ແມງງອດຂີ້ເຂັບນີ້ແຫຼະ ປ້ອງກັນຢ້ານບໍ່ປອດໄພ ເວລາຢູ່ປ່າ ດັງໄຟດັງຟືນນີ້ແຫຼະ ກອງຟືນ ຫາປັນກິນເຂົ້າກິນນ້ຳຈັກໜ້ອຍ ພາກັນໄປລັດແລງ ພານ້ອງໝາໄປຫາເບິ່ງແລ່ນ ຢູ່ບ້ານບໍ່ມານະພິມ ພິມບໍ່ເອົາເບັດ ບໍ່ເອົາມອງບໍ່ມື້ນີ້ ບໍ່ ຮະ ບໍ່ໃຊ່ທາງບົກເນາະ ມານພີ່ນ້ອງເອີຍ ກິນປາຕິດຄຸກ ເດີງ ເຊັ່ນເລັງອັນນີ້ ແງງທັງແກ ມຸງໄພບັດກາງປ່າລຽບຮ້ອຍແລ້ວ ບ່ອນເຄີຍໄດ້ກິນເຫັນອົມ ພານ ກິນຫຼາຍໆຢ່າງ ມາແຕ່ລະເທື່ອມາໃນຈຸດນີ້. ຕອນນີ້ກຽມເຄື່ອງເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຊິອອກໄປລັດແລງທຸກຄົນເດ້. ມາເດີພີ່ນ້ອງ ຫາຢູ່ຫາກິນຄືເກົ່າ. ມື້ນີ້ເປັນມື້ພັກ ເວົ້າງ່າຍໆຊະ ບໍ່ໄດ້ອອກໄຮ່ ບໍ່ໄດ້ອອກສວນ. ມາກັບນ້ອງຊາຍໂດມ ສະບາຍດີ ຜູ້ຈົບຜູ້ງາມຄົນຫຼໍ່ ຊິພາເອົາເມຍເດ້ ຫາເງິນຫຼາຍໆກ່ອນ ຈັ່ງແຕ່ງ ຄຳ 3 ບາດ 4 ບາດກໍໄດ້ ເງິນ 100 ລ້ານໂລດ. ຜູ້ບ່າວພິມເປັນພະເອກເຖິງໆ. ຢາກກິນຫຍັງມາລອບນີ້ບ່າວພິມ? ຢາກກິນ ຫື? ໝາກມ່ວງໄຂ່ ກິນບໍ່ອີ່ມ ບໍ່ເຈັບທ້ອງ ກິນໝາກມ່ວງສຸກ. ຊ່ວງນີ້ບາງພື້ນທີ່ບາງບ່ອນ ຫຼາຍໆຄົນກິນໝາກມ່ວງ ໝາກມ່ວງງາມ ໝາກມ່ວງສຸກ. ໂອເຄພີ່ນ້ອງ ໄປຕິດຕາມຜົນງານຕອນແລງໆ ຊິໝານຫຍັງເນາະມື້ນີ້. ບໍ່ໝັ້ນໃຈປານໃດ ນ້ອງໝາໂຕນ້ອຍພີ່ນ້ອງ ຄິດວ່າແມ່ມັນບໍ່ຕາຍ ແລ້ວກໍຊິໃຫ້ແມ່ມັນພາມານ ແລ້ວກໍພາອອກໄປຫາແລ່ນ. ສຸດທ້າຍແມ່ມັນຕາຍກ່ອນ ຍັງເຫຼືອແຕ່ລູກສອງໂຕກັບໂຕໃຫຍ່. ສົມໂຊກກໍຕາຍຄືກັນ. ໂອ້ຍ ເສຍດາຍອີ່ຫຼີ. ຊື້ຢາປາລາ ເອົານ້ຳວອກນ້ຳຫວານໃຫ້ນ້ອງໝາກິນ ກໍບໍ່ເຊົາຄືເກົ່າ. ເສຍດາຍຂະໜາດ. ໄປແລ້ວເບິດສາມໂຕ. ພານ້ອງໝາໄປຫາແລ່ນຕອນແລງໆ. ໄປພໍດີຍັງບໍ່ຮອດເຄິ່ງທາງ ນ້ອງໝາລົງປ່າແລ້ວ ຈັກໄປທາງໃດແລ້ວ. ໂຕນ້ອຍສອງໂຕ ໂຕໃຫຍ່ໄປນຳເຮົາຢູ່. ເດືອນປາຍແລ້ວບໍ່ເຂົ້າປ່າພີ່ນ້ອງ. ປໍໂທ້ ເມື່ອຍຂະໜາດ ເມື່ອຍລອຍໆ. ຕອນແລງຄືຊິນອນຫຼັບຂະໜາດ ເມື່ອຍພີ່ນ້ອງເອີຍ. ຢູ່ເຮືອນກະປູກມັນ ປູກມັນສອງສວນແລ້ວ ເສຍຫຍ້າແລ້ວ ກົນມັນຍັງອີກສວນໜຶ່ງຍັງບໍ່ແລ້ວ. ອາໄສປີໜ້າ ແລະ ປີນີ້ບໍ່ໄຫວ. ອາຊີບຊາວໄຮ່ຊາວສວນນີ້ລອດຕາຍແລ້ວພີ່ນ້ອງ. ໃຜລ້ຽງຕົວເອງກຸ້ມ ຖືວ່າຜູ້ນັ້ນໂອເຄແລ້ວ. ໂອ້ ໂອ້ ເຮັດຫຍັງ ເຮັດຫຍັງ? ເມື່ອຍ ເບິດຄຳຊິເວົ້າແລ້ວເມື່ອຍ. ລີ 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 ຍັງອີກໂຕໜຶ່ງ ໂຕໜຶ່ງມາຮອດແລ້ວ. ລີ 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 ໃສ່ຊື່ລີກັບລາ. ແລ່ນແລະອອກມາຫາກິນແບບນີ້. ເສຍດາຍນ້ອງໝາບໍ່ພໍ ເຫັນແລ່ນອອກຫາກິນຢູ່ເດ້ ຕາມເສັ້ນທາງເຮົາຂຶ້ນມາ. ເອົ້າ ນ້ອງໝາຍັງບໍ່ຜ່ານ ຫາກະລ້ຽງປີນີ້ພີ່ນ້ອງ. ເສຍດາຍຕົວແມ່ຕາຍກ່ອນ ໂອ້ຍ. ເມື່ອຍ ເມື່ອຍ ໂອ້ ຂຶ້ນພູກໍໄດ້ ເມື່ອຍອີ່ຫຼີອີ່ຫຼໍ. ໝາເຫົ່າແລ້ວ ໄດ້ຍິນນ້ອງໝາເຫົ່າແລ້ວ. ເອົ້າ ໂອ້ໂຫ ເຫັນແລ້ວ ເຫັນແລ້ວ ແລ່ນພີ່ນ້ອງເອີຍ ແລ່ນຂຶ້ນມາແລ້ວ. ຕົວໃຫຍ່ຢູ່ ເຫັນແລ້ວ. ໂອ້ ໂອ້ ຂຶ້ນຕະຫຼອດເລີຍ. ເກັ່ງ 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 ເກັ່ງ. ເອົ້າ ເອົ້າ ນ້ອງໝາເຫັນແລ່ນແລ້ວ ຂຶ້ນຕົ້ນລຳນີ້. ນາຍພານເດືອນຊິຂຶ້ນຕົ້ນນີ້ແຫຼະ ຂຶ້ນໄປຄອງພີ່ນ້ອງ. ພໍດີເຮົາຕັດໄມ້ແລ້ວ ຕັດໄມ້ເປັນທີ່ຮຽບຮ້ອຍ. ຊິຂຶ້ນໄປທາງນີ້ພີ່ນ້ອງເອີຍ ຈັກຂຶ້ນໄດ້ຈັກບໍ່. ເກືອບເປັນປີແລ້ວບໍ່ຂຶ້ນຕົ້ນໄມ້ໃຫຍ່ ສູງປະມານ 13 ແມັດ. ນີ້ ຂຶ້ນຕົ້ນນີ້ແຫຼະທຸກຄົນ. ໂອ້ ແລ່ນຢູ່ຕົ້ນນີ້ ຂ້ອຍເຫັນແລ່ນຂຶ້ນນະ ເຫັນຢູ່ ແລ່ນປະມານໂລປາຍ ຊິເຂົ້າ 2 ໂລນີ້ແຫຼະ ໃຫຍ່ຢູ່. ອັນນີ້ມັນໃຫຍ່ໜ້ອຍໜຶ່ງ ຕົ້ນນີ້ນ້ອຍໜ້ອຍໜຶ່ງ. ຂຶ້ນພໍດີຮອດແລ້ວພີ່ນ້ອງເອີຍ ໃຈສັ່ນ ໃຈລອຍ ໝົດງາມ ໝົດເຂົ້າຕາ. ນ້ອງໝາ ນ້ອງໝາຖ້າແລ້ວ. ນີ້ປະມານ 2 ໂລນີ້ແຫຼະ ແລ່ນເຫັນຢູ່. ເສຍດາຍຖ່າຍບໍ່ໄດ້ພີ່ນ້ອງ ຊູມບໍ່ໄດ້ ກ້ອງຊູມບໍ່ໄດ້. ນີ້ ເຫັນຫາງກັບຫົວແລ້ວກໍໂຕ. ພໍດີເອົາເຊືອກດີໆກ່ອນ ລອງມາຄອງເບິ່ງ ຊິໝານຫຼືບໍ່. ແນວໃດກໍຄ່ອຍໝານເດີ ຕອນແລງໆ ລູກຊາຍມານຳ ຢາກກິນແລ່ນ. ມາປ່າຄັ້ງແລກຂອງປີເລີຍ ບ່າວພິມ. ຄອງເອົາກ່ອນພີ່ນ້ອງ. ນີ້ ຈັບໄມ້ນີ້ຂຶ້ນ ຕັດໄມ້ປະມານ 5 ແມັດນີ້ແຫຼະ ຕັດເພື່ອຊິຮອດ 2 ແມັດນີ້ບໍ່ໄດ້. ໄອ້ເຮັດເພິ່ນພີ່ນ້ອງ ມາແລ້ວ ມາແລ້ວນີ້. ໄດ້ມັດແລ້ວ ນີ້ ໃຫຍ່ພີ່ນ້ອງເອີຍນີ້. ຢູ່ຕົ້ນລຳນັ້ນ ພໍດີເຮົາຄອງຖືກແລ້ວ ດຶງບໍ່ໄປ ບໍ່ຍອມລົງ ແລ້ວເຮົາມາໄຕ່ຄອນອີກ ໄຕ່ຄອນ ແລ້ວກໍຂຶ້ນຕົ້ນໄມ້ທີສອງອີກ ຊວນເຮົາຂຶ້ນຕົ້ນໄມ້ນັ້ນພີ່ນ້ອງ. ໂອ້ ຖືວ່າສ່ຽງຂະໜາດເລີຍ. ນີ້ ຖືກຄອງແລ້ວ ຖືກຄໍແລ້ວ ແຕ່ວ່າບໍ່ຍອມລົງ. ເຮັດຈັ່ງໃດພີ່ນ້ອງ ຈັບເອົາເນາະ. ຈັບເອົາເລີຍ. ໂຕໃຫຍ່ພີ່ນ້ອງ. ຄອງແລ້ວ ເອົາເຊືອກມາມັດແລ້ວ ໃຜເຮັດເພິ່ນ. ໝານໆ ພີ່ນ້ອງເອີຍ ປີນຕົ້ນໄມ້ສູງ ຖືວ່າໂອເຄແລ້ວ ໄດ້ແລ່ນໂຕໃຫຍ່ ໝານໄປຫຼາຍໆຄົນກັບທີມງານພີ່ນ້ອງ. ດີໃຈພີ່ນ້ອງເອີຍ ໄດ້ແລ່ນຄັ້ງແລກຂອງເດືອນ ແລະກໍຂອງປີເລີຍ. ນີ້ ປີນີ້ເຮົາກໍໄດ້ສອງໂຕແລ່ນ. ດຽວເຮົາຊິລົງໄປພີ່ນ້ອງ ຜູ້ ວິວທຳມະຊາດສວຍງາມ ໃບໄມ້ເລີ່ມຂຽວແລ້ວ. ຂຶ້ນໄປຕົ້ນໄມ້ທີສອງ ຄັນບໍ່ຍອມລົງເດ້ ດຶງໄມ້ຈົນຊິຫັກ ແລ້ວກໍເຂືອກ ສ່ວນເຊືອກເກືອບຂາດເຊືອກ ກໍເລີຍເຮົາໄຕ່ຄອນໄມ້ ໄຕ່ຄອນປາຍໄມ້ ແລ້ວກໍໃຫຍ່ຄືລີງເລີຍ ໄປຕາມປາຍໄມ້ພຸ້ນ ໃຫຍ່ມາທາງພີ້. ໂອ້ ໂຄດເມື່ອຍເລີຍພີ່ນ້ອງເອີຍ ລົງມາຮອດແລ້ວ. ໝານໆໆ ໝານແລ້ວ. ເມື່ອຍ ເມື່ອຍ ເມື່ອຍ. ປະມານ 2 ໂລ 2 ໂລປາຍນີ້ແຫຼະ ແລ່ນໃຫຍ່ຢູ່. ສ່ຳນີ້ພໍໄດ້ກິນແຊບ ພໍດີເຮົາເກັບເຄື່ອງເກັບຂອງ ຍັງຊິໄປຕໍ່. ຕອນນີ້ເວລາ 4 ໂມງ 5 ໂມງຫຍັງແລ້ວ. ນ້ອງໝາໂຕໜຶ່ງບໍ່ໄປນຳ. ຮອຍໝູປ່າພີ່ນ້ອງ ໝູປ່າເດີ ນີ້ ໝູປ່າດຸດຍັງໃໝ່ ປະມານສອງໂຕນີ້ແຫຼະ. ໝູປ່າອອກຫາກິນໜໍ່ໄມ້ ໝາກມ່ວງ ໝາກມ່ວງປ່າ. ເສຍດາຍເອົານ້ອງໝາ ຖ້າບໍ່ເອົານ້ອງໝາດັກຍິງໝູປ່າກິນໝາກມ່ວງ. ຊ່ວງນີ້ໝາກມ່ວງກຳລັງສຸກ ບາງຕົ້ນ ບາງຕົ້ນກໍບິດແລ້ວ ບາງຕົ້ນກຳລັງສຸກ. ພານສັດໃຫຍ່ສັດນ້ອຍກິນໝາກມ່ວງປ່າ. ໂອ້ ພີ່ນ້ອງ ນີ້ໝາກບົກ ຮອຍພານກິນໝາກບົກນີ້ ຮອຍພານມື້ຄືນນີ້ລົດຍັງໃໝ່ກິນໝາກບົກ. ເສຍດາຍເອົານ້ອງໝາໄປ. ຕົ້ນໝາກບົກ ຕົ້ນໝາກໄຮ. ມາລອບໜ້າຊິໄປຄົນດຽວອີກ ບໍ່ເອົານ້ອງໝາພີ່ນ້ອງ. ຂ້ອຍວ່າຕັ້ງໃຈໄປຫາແລ່ນ ພໍດີພໍໝາກບົກ ໝາກບົກ ເຫັນຟານ ຟານກິນຍັງໃໝ່ອີ່ຫຼີ ເຫັນຮອຍ. ບໍ່ຕ້ອງຊື້ພີ່ນ້ອງ ກິນຢ່າງດຽວ ໝາກມ່ວງໄຂ່ ໝາກມ່ວງປ່າ. ຖ້າເຮົາບໍ່ເອົານ້ອງໝາໄປນີ້ ຂາດ 100% ເລີຍ ໄດ້ຍິງໝູປ່າ ເຫັນໝູປ່າກິນເຕັມ. ຄືມາຫວານແທ້ເດ້. ຄັນພາກໄດ້ນີ້ຢາກພາກໃຫ້ FC ທຸກຄົນ. ເຕັມອາຍະເລີຍທຸກຄົນ ເຕັມເລີຍ. ຝຶກຍິງສັດປ່ານີ້ລຽບຮ້ອຍເລີຍ ເພາະວ່າເຂດນີ້ນ້ອງໝາເຮົາໄປ ນ້ອງໝາໄປທົ່ວແລ້ວ. ຖ້າເບິ່ງຮອກຕອນແລງໆຢູ່ນະ. ຂ້ອຍຈະຢູ່ຈຸດນີ້ແຫຼະພີ່ນ້ອງ ຖ້າເບິ່ງກະຮອກ. ສັດໃຫຍ່ໜ້າຈະບໍ່ມາແລ້ວ ເພາະວ່ານ້ອງໝາເຮົາໄປໝົດແລ້ວ. ນັ່ງເຝົ້າກະຮອກ ກິນໝາກມ່ວງໄຂ່ ໝາກມ່ວງປ່າພີ່ນ້ອງ ໝາກມ່ວງຫວານ ຫອມ. ໄປບໍລິຈາກຍຸງ ຍຸງຫຼາຍເລີຍ. ຊ່ວງນີ້ໝາກມ່ວງປ່າກຳລັງສຸກແຕ່ລະຕົ້ນ ສັດປ່າບໍ່ອຶດແນວກິນ ຕຸ້ຍມັນ ໃຜໄດ້ກະຮອກໄດ້ສັດ. ສ່ວນຫຼາຍຟານໝູມັກກິນກະຮອກບາງນ້ອຍບາງໃຫຍ່. ຍິງກະຮອກແລ້ວ ກະຮອກຕົກພີ່ນ້ອງ ຍຸງກໍຫຼາຍຫຼາຍ ຍຸງເຕັມເລີຍຍຸງ. ຮອຍຟານກິນໝາກມ່ວງ ຮອຍໝູ ກະຮອກ ພຸ້ນນະ ກະຮອກ. ອ້າວ ຄິດໃນໃຈວ່າຊິຕົກແລ້ວ ຍັງຢູ່ຕໍ່ອີກ. ແລ້ວ ບໍ່ວ່າຕິຂຶ້ນໄປເອົາອີກ. ໂອ້ ເສຍດາຍເອົານ້ອງໝາໄປ ຄັນບໍ່ໄດ້ກິນສັດໃຫຍ່ແນ່ນອນ. ສັດໃຫຍ່ກິນໝາກມ່ວງ. ສັງເກດເບິ່ງ ມີແຕ່ຮອຍຟານກັບຮອຍໝູ. ແລ້ວສອງເທື່ອຍິງໃນກະຮອກຍັງບໍ່ຕົກ. ຮອຍເກົ່າຮອຍໃໝ່. ຈັກໜ້ອຍເກັບມາຝາກບ່າວພິມ. ແລ້ວຍັງບໍ່ຕົກມາ. ພໍດີໄດ້ກະຮອກໂຕໜຶ່ງ ກະຮອກໂຕບັກໃຫຍ່ເລີຍ. ໄດ້ແຕ້ມດຽວ ສາມເທື່ອຍິງ. ເກັບເຄື່ອງພີ່ນ້ອງ ໄປຫາຕົ້ນໃໝ່ອີກ. ຖ້າຢູ່ນີ້ກໍສັງເກດເບິ່ງກະຮອກຍັງມາ ແຕ່ວ່າບໍ່ໄຫວກັບຍຸງ. ເຮົາເລາະໄປອີກ ຢູ່ປະມານຊົ່ວໂມງປາຍແລ້ວ. ຍອມຮັບວ່າຫຼາຍອີ່ຫຼີຍຸງ. ແລ້ວເຮົາຊິເລາະໄປທາງນີ້ແຫຼະ ເພາະວ່າບຶດ ຕົ້ນໝາກມ່ວງກຳລັງສຸກ ກຳລັງຫຼົ່ນ. ເກັບໝາກມ່ວງໄປຝາກບ່າວພິມກ່ອນ. ເກັບປະມານ 2 ໂລນີ້ແຫຼະ ນ້ຳໜັກ. ເກັບຫຼາຍບໍ່ໄດ້ ເຄື່ອງມັນໜັກ. ເຕັມບາຍະເລີຍ. ກະຮອກເຂົ້າມາອີກສອງໂຕ ນ້ອງໝາໄລ່ ຍິງບໍ່ທັນ. ນີ້ ບໍ່ເຫັນຮອດກະຮອກ. ກະລອກ ກະລອກ ກະລອກກິນໝາກມ່ວງປ່າທຸກຄົນ. ຊິໄດ້ແລ້ວພີ່ນ້ອງ. ປະຕອນກັບເກັບເປັນກະສອບເລີຍ ເກັບມາຝາກຄົນຢູ່ບ້ານ. ອັນນີ້ຖືວ່າເກັບເລັກໆນ້ອຍໆ ໃຫ້ທີມງານໄດ້ກິນຮອດທີ່ພັກຈັກໜ້ອຍ. ແນວໃດກໍໄປລຸ້ນນຳກັນເດີພີ່ນ້ອງ ແບັດຊິເບິດແລ້ວ ແບັດເຕີຣີຕ່ຳແລ້ວ ໄປຕິດຕາມຈົນຮອດທີ່ພັກເລີຍ. ໝາເຫົ່າອີກແລ້ວ ໝາເຫົ່າອີກແລ້ວ. ໂອ້ ເຮີ້ຍ ຫຍັງ ໂອ້ ໂຕຫຍັງບະ ເຕົ່າພີ່ນ້ອງ. ໂອ້ ໂອ້ ຄິດວ່າສັດແນວອື່ນ. ເມື່ອຍແທ້ເດ້ ຄິດວ່າແລ່ນ ສຸດທ້າຍເຕົ່າ. ຕົວໃຫຍ່. ປ່ອຍເຕົ່າພີ່ນ້ອງ ຊິປ່ອຍເຕົ່າ ຈັກຊິປະບ່ອນໃດກ່ອນ ຈັກໜ້ອຍນ້ອງມາເຫັນ. ໃຫຍ່ ໂອ້ ໃຫຍ່ ປ່ອຍ ຫຼືວ່າຊິເມືອຝາກປູເມຍ ຊິເມືອຝາກປູບ່າວພິມບໍ່? ປູບ່າວພິມມັກແບບອ່ອມ ອ່ອມໃສ່ຫວາຍ ອ່ອມໃສ່ມະເຂືອ ໃສ່ໃບມະຂາມອ່ອນ ແຊບ. ປ່ອຍ ຫຼືວ່າຊິເມືອຝາກບໍ່? ປ່ອຍກໍປ່ອຍ ປ່ອຍ. ຂໍໃຫ້ FC ທຸກຄົນໄດ້ບຸນນຳກັນເດີພີ່ນ້ອງ. ການງານຫາເງິນຫາຄຳ ຂໍໃຫ້ FC ທຸກຄົນ ຫຼືວ່າຄອບຄົວນາຍພານເດືອນ ຂໍໃຫ້ຢູ່ເຢັນເປັນສຸກ ຫາເງິນຫາຄຳ ຂໍໃຫ້ລ້ຽງຄອບຄົວ ໄດ້ເຂົ້າໄດ້ເງິນ ໄດ້ລົດໃໝ່ ລົດຕົວເກົ່ານະປ່ອຍປະລະເລີຍ ສິ່ງທີ່ບໍ່ດີປ່ອຍປະນຳລົດເກົ່ານັ້ນແຫຼະ. ແຕ່ວ່າມື້ນີ້ເອົາບຸນນຳກັນ ເອົາໂຊກນຳກັນພີ່ນ້ອງ. ຕິດຕາມຊົມຄລິບນີ້ ເຮົາຊິປ່ອຍເຕົ່າ. ສັງເກດເບິ່ງແຕ່ລະປີ ຖ້າວ່າເຮົາປ່ອຍເຕົ່ານີ້ໄດ້ບຸນເດ້. ແລ້ວເຮົາຊິປ່ອຍເຕົ່າເລີຍ ຊິປະບ່ອນກ້ອນຫີນສູງໆ ແລ້ວກໍຕໍໄມ້ສູງໆ ບັດແລ້ວມັນລົງເອງນະ. ຄັນບໍ່ນີ້ນ້ອງມາບໍ່ປະ ປະມານ 3-4 ຊົ່ວໂມງກໍນ້ອງມາບໍ່ປະ ແລ້ວກໍບໍ່ລົງມາ ແລ້ວເຮົາຊິໄປເອົາໄວ້ບ່ອນອື່ນອີກນະ. ແຕ່ແຖວນີ້ແຫຼະ ປະມານໄລຍະ 3 ແມັດ. ໄດ້ບຸນນຳກັນເດີພີ່ນ້ອງ FC ທຸກຄົນ. ຖ້າໃຜໂສດກໍຂໍໃຫ້ໄດ້ເມຍ ຖ້າໃຜໄດ້ລູກໄດ້ເຕົ້າແລ້ວກໍຂໍໃຫ້ເດີນທາງປອດໄພ. ມື້ນີ້ເຮົາຊິມາປ່ອຍເຕົ່າທຸກຄົນ ຊິໄປຫາໄວ້ບ່ອນສູງໆກ່ອນ. ເຕົ່າເປັນໆ ເຕົ່າສົດໆ ພີ່ນ້ອງ ເອົາບຸນນຳກັນເດີ. ເອົາ ມື້ນີ້ຂ້ອຍຂໍປ່ອຍໃຫ້ລູກ ລ້ຽງລູກເຕັມບ້ານ ລ້ຽງຫຼານເຕັມເມືອງເດີເຕົ່າ. ຂໍຫາຢູ່ຫາກິນ ບໍ່ໃຫ້ຄົນອື່ນເຫັນອີກເດ້ ຫຼືວ່າບໍ່ໃຫ້ສັດໃຫຍ່ ບໍ່ໃຫ້ຊິງເສືອ ຫຼືວ່ານ້ອງໝາເຫັນເດ້. ຂໍຕະຫຼອດປອດໄພ ລ້ຽງລູກລ້ຽງເຕົ້າ ແລ້ວກໍຄອບຄົວນາຍພານເດືອນ ກໍຂໍໃຫ້ມີເຂົ້າກິນ ມີ FC ທຸກຄົນຮັກແພງ ຫຼືວ່າ FC ພີ່ນ້ອງຕ່າງປະເທດ ກໍແລ້ວແຕ່ FC ພີ່ນ້ອງຝັ່ງໄທ ອາເມລິກາ ປະເທດຫຍັງກໍແລ້ວແຕ່ພີ່ນ້ອງ ໃຜເບິ່ງຄລິບນີ້ຂໍໃຫ້ລ່ຳໃຫ້ລວຍ ເອົາບຸນນຳກັນນັ້ນແຫຼະ. ມື້ນີ້ເຮົາຊິໄປປ່ອຍ ມັນລົງໄດ້ພີ່ນ້ອງ ລົງທາງພຸ້ນກໍໄດ້ ລົງທາງນີ້ກໍໄດ້ ເພາະວ່າຊິເອົາໄວ້ບ່ອນສູງໆນີ້ ຢ້ານນ້ອງໝາເຫັນ. ໄປໆໆໆ ຊິໃຫ້ນ້ອງໝາເຫັນ. ປ່ອຍເຕົ່ານຳກັນ ເອົາບຸນນຳກັນ. ຄ່ຳແດ່ພີ່ນ້ອງ ໂອ້ ໃນໃຈຄິດວ່າແລ່ນ. ມາຮອດທີ່ພັກແລ້ວພີ່ນ້ອງ ໄດ້ແຊບພິມ ແຊບ ເກັບໝາກມ່ວງໃຫ້ບ່າວພິມກິນ ກັບແລ່ນກະຮອກໂຕໜຶ່ງພີ່ນ້ອງ. ລຸງຮຽງໄດ້ຫຍັງແດ່ ມາແລ້ວບໍ່ ຫຼືຍັງ? ໄດ້ແຕ່ກະຮອກສອງໂຕ. ໂອ້ ໝານເນາະ. ຂ ຂ້ອຍ ໂຕໜຶ່ງຂ້ອຍປ່ອຍເຕົ່າບໍ່ພິມ? ປ່ອຍເຕົ່າ. ເອີ ໃຫຍ່ ຂ້ອຍວ່າເອົາເມືອ ຢ້ານບໍ່ມານ ປ່ອຍເຕົ່າໄດ້ບຸນນຳກັນ ປ່ອຍເຕົ່າແລ້ວ. ແລ່ນໂຕບັກໃຫຍ່ພີ່ນ້ອງເອີຍນີ້ ສ່ຳນີ້ພໍດີແຊບເລີຍກິນແລ່ນ ຍັງບໍ່ຄາວ. ໃຫຍ່ທີ່ສຸດ. ເອີ ບໍ່ ໃຫຍ່ທີ່ສຸດນີ້ 5 ໂລ 5 ໂລ 4 ໂລ ອັນນີ້ຖືວ່າທຳມະດາ 2 ໂລປາຍທຳມະດາ. ກິນໃຫ້ໝົດເດີບໍ່ພິມ ໝາກມ່ວງນັ້ນເດີ. ກິນໝາກມ່ວງອີ່ມແລ້ວບໍ່ກິນເຂົ້າ ບໍ່ເປືອງເຂົ້າ ຫວານຫອມ. ມາຮອດທີ່ພັກແລ້ວ ນ້ອງໆເພິ່ນໜຶ້ງເຂົ້າ ຍັງຖ້າທີມງານຂີ້ເຂັບ ອ້າຍຮຽງເພິ່ນມາຮອດໄດ້ກະຮອກ ໄດ້ແຕ່ກະຮອກໂຕດຽວບໍ່ພິມ? ສອງໂຕ. ສອງໂຕ ເອີ ລືມແລ້ວ ຂໍໂທດ. ອັນກະຮອກສາມເນາະ. ແມ່ນ. ອ້າຍຮຽງເພິ່ນໄດ້ເຫັດຜີລຶກ ຈັກໂລພີ່ນ້ອງ ຄິດວ່າຈັກໂລເຫັດ ສະອອນເຫັດເດ້ ກິນໄດ້ພີ່ນ້ອງເອີຍ ກິນໄດ້ຫຼືບໍ່ ຄອມເມັນມາບອກແດ່ເດີ. ກິນ ກິນ ພິມກິນ. ເລືອກກິນເອົາໄວ້ໃຫ້ນ້ອງແດ່ ໄວ້ຫຼານ ໄວ້ຈອນນີ້. ເກັບອີກມື້ອື່ນ. ໂອ້ ໜັກເລີຍ ເຮົາແຫຼະເມື່ອຍ. ຍາມໃນເພິ່ນລ້ຽງຢູ່ທັງໝົດ ວຽກເພິ່ນກ່ອນ. ຄົວທານນາຍພານຂີ້ເຂັບບໍ່ທັນມາ ເພິ່ນຊິໄດ້ຫຼາຍບໍ່ຈັກ ມານກວ່າເຮົາອີກ. ເລາະຫ້ວຍແນວໜຶ່ງເຫັນກົບສີ່ໂຕ. ຕາມເທື່ອຍິງໄດ້ລູກ ໄດ້ໂຕໜຶ່ງ. ຍິງເທື່ອໜຶ່ງນະຖືກບໍ່ຕົກ ຍິງທີສອງກໍບໍ່ຕົກ ຍິງທີສາມຕົກ. ບໍ່ໄດ້ເຂົ້າປ່າດົນບໍ່? ເດືອນປາຍແລ້ວ ຕັ້ງແຕ່ໄປກັບອ້າຍດອນ. ເອີ. ເມື່ອຍອີ່ຫຼີ ດົນບໍ່ເຂົ້າປ່າ. ເຈາະຕອກ ໝົດເງິນຫຼາຍເຕີບແຫຼະ ຊ່ອຍຜູ້ນັ້ນຊ່ອຍຜູ້ນີ້ ງານດອງ ງານດອງງານແຕ່ງ ມີແຕ່ງານກັບງານ. ຕົກມາປີ 2025 ທຸກຄືເກົ່າ ປີ 2030 ບໍ່ນ້ອຍຊິລວຍ. ເຮົາຢາມ ປີ້ງກະຮອກ ທາເກືອ ແປ້ງນົວ ປີ້ງ ຍ່າງທາໂພນພີ່ນ້ອງ ເອົາໄວ້ຂ້າງໆແບບນີ້ແຫຼະ ຂ້າງແບບນີ້ແລ້ວກໍສຸກກິນເລີຍ. ກິນແບບງ່າຍຢູ່ງ່າຍຢູ່ປ່າ ມັກແບບໃດກິນແບບນັ້ນ ສຳບາຍເລີຍ. ເຜົາກະຮອກ ເຜົາໂພນ ຕຳແຈ່ວຫົວຂີງ ເອົາ ປີ້ງກະຮອກ ກະຮອກແບບເຜົາເລີຍ ເຜົາຈົນສຸກພີ່ນ້ອງ ເຄື່ອງໃນເຜົາໃສ່ນຳກັນ ກະຮອກເຜົາໂພນ ກ້ອຍກະຖາງ ຕອນນີ້ອາຫານຮຽບຮ້ອຍແລ້ວ. ນີ້ມັນໂດຍງຽດຕິ ງຽດຢູ່ຕິນະ ແມ່ນບໍ່? ໂດຍງຽດ ມາ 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 ກິນເຂົ້າ ກິນກ່ອນໂລດ ບ່າວພິມ ເຈົ້າບໍ່ໄວ ເຂົ້າເດີ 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 ເຈົ້າບໍ່ທັນໝູ່ເດ້. ດົມ ໂອເຄ ໂອເຄ ເອົາລະ ເອົາ ເຈົ້າ ໂອເຄ ຈຶ່ງ ເອົາ ກ້ອຍກະຖາງຄືກັນກັບກ້ອຍແລ່ນເລີຍ. ກະປອມຫຼວງ ກະກ້ອຍໄວ້ນີ້ແຫຼະ ກະປອມຫຼວງ. ໄດ້ຍັງແຕ່ຢາດົມ ດົມເຕີໆ. ອ້າວ ອັນນີ້ແຊບກວ່າ ທອດໄຂ່ບໍ່ແຊບ. ໂລດ ບ່າວພິມ ກິນໂລດ ກິນແລ້ວກໍນອນເຈົ້າ. ຊວນໂດມຊິໄປການບໍ່? ເບິ່ງ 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 ກ້ອຍ ກ້ອຍແລ່ນ ກ້ອຍກະຖາງ. ເຍົາະແຍະລະ. ໃສ່ໝາກມ່ວງ ສົ້ມ ເຂົ້າຫອມໆ. ມາເດີ ກິນເຂົ້າພີ່ນ້ອງ ກິນເຂົ້ານຳກັນ. ຂໍອະນຸຍາດກ້ອງມົວໆນີ້. ມາ ມາ ກິນເຂົ້າ ກິນເຂົ້າ ມາຫ້າຄົນ ມາໂລດມື້ແລກ. ມາເດີພີ່ນ້ອງ ມາກິນເຂົ້ານຳກັນມາ. ບໍ່ມານຳໄອ້ຮຽງແຫຼະ. ມາ ບໍ່ມານ. ຂ້ອຍຮູ້ນະ ທາງໃດລາວໄປ ລາວຈອບແຕ່ມີບ່ອນໃດມີສັນຍານ. ບໍ່ໄດ້ມີ ຊິພໍບໍ່ ກູໝາກມ່ວງ. ບໍ່ໄດ້ມີ ບໍ່ໄດ້ມີສັນຍານ ໄປມື້ນີ້ລຸບ ບໍ່ໄດ້ລົມເລີຍ. ເອີ ຍ່າງຈົນເມື່ອຍ ບໍ່ມີສັນຍານ ເລາະຫາບໍ່ມີສັນຍານ ບໍ່ມີ. ຄັນຂ້ອຍບໍ່ໄດ້ໄປທາງນັ້ນ ອ້າຍຮຽງໄປຫາແລ້ວ ຂ້ອຍບອກແລ້ວ. ທາງພຸ້ນນະມີສັນຍານ ທາງຂ້ອຍໄປ. ຂ້ອຍບອກແລ້ວວ່າທາງນັ້ນຂ້ອຍໄປເດີ ມີໝາກມ່ວງ ໝາກມ່ວງສຸກ. ຫັ້ນແຫຼະ ບໍ່ຢາກໄປ ຢ້ານຕຳກັນ. ມີແຕ່ແນວແຊບໆ. ຄືກັນ ເຈົ້າໄປເດີ. ແມ່ພິມ ໂອ້ຍ ຢ່າພາວຄຽດ ມາກິນແມ່. ເຈ້ພິມ ຕັ້ງນ້ຳກິນໃຫ້ເລີຍພິມ ຄັນກິນອີ່ມແລ້ວເດີ. ພໍດີກິນເຂົ້າອີ່ມພີ່ນ້ອງເອີຍ ເອົາໃຫ້ນ້ອງໝາກິນເຂົ້າລຽບຮ້ອຍແລ້ວ ແລ້ວກໍຜູກກະດູກຜູກຫຍັງໃຫ້ນ້ອງໝາກິນ. ຂໍເວລາພັກຜ່ອນພີ່ນ້ອງ ຕອນນີ້ 9 ໂມງກາຍແລ້ວ 10 ໂມງຍັງ ພັກຜ່ອນ ຖ້າບໍ່ເມື່ອຍຊິອອກໄປການບ່າຍ 1 ບ່າຍ 2 ອີກ. ດົນໆເທື່ອເຂົ້າປ່າພີ່ນ້ອງ ໜຶ່ງມາແບບນາຍພານນີ້ ຂ້ອຍບອກເລີຍພີ່ນ້ອງ ບໍ່ສະບາຍ ເຈັບກະເພາະ ແລະສອງມາ ເປັນຄັນເປັນຕຸ່ມນັ້ນແຫຼະ ຍັງບໍ່ເຊົາ. ແນວໃດກໍເປັນກຳລັງໃຈໃຫ້ທຸກຄລິບເດີ. ຂອບໃຈ FC ທຸກຄົນທີ່ເຂົ້າມາຕິດຕາມແຕ່ຕົ້ນຈົນຈົບ. ໄປພໍ້ກັນວິດີໂອໜ້າ ບາຍ.